Lai Quốc tế là Flora ທີ່ຮ່າໂນ້ຍ ປະເທດຫວຽດນາມ ແລະ ປີ 1943 ໄດ້ເຂົ້າຮຽນຕໍ່ທີ່ມະຫາວິທະຍາໄລ ຂະແໜງກົດໝາຍ. ຖ້າວ່າທຽບໃສ່ກັບບັນດານັກກິລາຢູ່ບັນດາແຂວງ ກໍຄືໃນປະເທດທົ່ວປະເທດເນາະ ເຊິ່ງມີນັກກິລາເປັນ ພ້ອມກັບກອງກຳລັງຂອງໄອດອລທະຫານຂອງພວກເຮົາ ຄູ່ຕໍ່ສູ້ແຂງແຮງເນາະ. 2028 ນີ້ກໍຖືວ່າຫວັງວ່າ ເລຂາຄະນະບໍລິຫານງານພັກແຂວງ ສະຫາຍ ປະນີ ສຸກສະຫວັນ ວິໄລວົງ.